ຕອນນີ້ຢູ່ກັບຊ່ອງ JNK Special. ມື້ນີ້ເຈນຈະພາທຸກຄົນໄປສຳພາດຄວາມຮູ້ສຶກຂອງນ້ອງໆ ທີ່ວ່າເປີດເທີມໃໝ່ເນາະ ມາໂຮງຮຽນອາທິດທຳອິດ ຮູ້ສຶກຈັ່ງໃດ? ດຽວຕາມເຈນມາເລີຍ. ສະບາຍດີ ສະບາຍດີ. ຊື່ຫຍັງ? ຊື່ເຈນນີ້. ຊື່ເຈນນີ້. ອຸ້ຍ ຊື່ມ່ວນ ຊື່ຄືເຂົາເລີຍ. ຂໍຖາມແດ່ວ່າ ເຂົ້າໂຮງຮຽນມາໄດ້ອາທິດໜຶ່ງຫັ້ນນະ ຫຼືຊິເວົ້າງ່າຍໆວ່າ ເປີດສົກຮຽນເນາະ ອາທິດທຳອິດ ຮູ້ສຶກຈັ່ງໃດທີ່ວ່າໄດ້ມາໂຮງຮຽນ? ກະດີໃຈເນາະ ແລ້ວກະຂີ້ຄ້ານ. ຄືວ່າຄ້ານແຕ່ຕອນເລີ່ມມັນເຂົ້າໂຮງຮຽນ? ຢາກນອນແດ່. ເປັນຈັ່ງໃດ ສະຖານະເຮົານີ້ເປັນຈັ່ງໃດ? ໂອ້ ກະໂສດຢູ່ເນາະ. ໂສດຢູ່ຫວາ? ບໍ່ຢາກໂປຣໂມດຕົວເອງໄດ້ຫວາ? ກະສົນໃຈກະອິນບັອກມາເດີ. ອິນບັອກທາງໃດລະ? ທາງເຟສບຸກກະໄດ້. ເຟສບຸກຊື່ວ່າ? ເຈນນີ້ ແສງທິລາດ ເປັນພາສາອັງກິດເດີ. ໂອ້ ເຈນນີ້ ແສງທິລາດ ເປັນພາສາອັງກິດ ເພິ່ນວ່າ. ເອື້ອຍມີຄຳຖາມອີກຄຳຖາມໜຶ່ງວ່າ ຢາກຮຽນວິຊາໃດ ຫຼືວ່າມັກວິຊາໃດເປັນພິເສດບໍ່? ພາສາອັງກິດຊະ. ພາສາອັງກິດຊະ. ເປັນຫຍັງຄືມັກວິຊາພາສາອັງກິດ? ແບບກະມັກຮຽນແດ່ ແລ້ວກະເປັນແບບຮຽນເພີ່ມ ກະຮຽນພາສາອັງກິດແດ່ ແລ້ວກະມັກ. ອໍ ຄືຊິເວົ້າງ່າຍໆວ່າ ອັນເຮົາພໍໄດ້ຫັ້ນກະຢາກຮຽນເນາະ ອັນເຮົາບໍ່ຢາກໄດ້ເຮົາກໍ ແລ້ວວິຊາທີ່ບໍ່ຢາກຮຽນທີ່ສຸດ ວິຊາຫຍັງ? ຄະນິດສາດ. ຄະນິດສາດ. ເປັນຫຍັງຈຶ່ງບໍ່ຢາກຮຽນວິຊາຄະນິດສາດ? ເຮົາບໍ່ໄດ້ເດ້ ກະບໍ່ຢາກຮຽນ. ແມ່ນເນາະ ແຕ່ວ່າຈັ່ງໃດກະຂໍໃຫ້ຕັ້ງໃຈຮຽນເດີ. ຂອບໃຈຫຼາຍໆ. ສະບາຍດີ ຊື່ຫຍັງ? ສະບາຍດີ ຊື່ນາງເກດ. ຊື່ເກດຫວາ? ໂດຍ. ຊື່ແທ້ ຊື່ຄືແຟນພິທີກອນເລີຍ. ເອີຍ ແມ່ນຫວາ? ເຂີນເດ້. ຮຽນຢູ່ຫ້ອງໃດລະ? ຮຽນຢູ່ຫ້ອງ ມ.4 ເນາະ. ຮຽນຢູ່ຫ້ອງ ມ.4 ສີຫຍັງ? ສີ 3. ອຸ້ຍ ສີ່ຫວາ? ອຸ້ຍ ລືມ. ໂດຍ ແມ່ນແລ້ວ ສີ່. ສີ່ຫວາ? ໂດຍ ແມ່ນແລ້ວ. ສີ່ກະສີ່ ສີ່ສາມເນາະ. ປີກາຍນີ້ກະແບບຢູ່ ມ.3 ສາມເລີຍບໍ່ ຫຼືວ່າເຮົາແຍກກັນ? ໂດຍ ເຮົາ ມ.3 ສາມເລີຍ. ໂອ້ ສາມສາມ ແລ້ວຂຶ້ນມາສີ່ສາມເລີຍເນາະ ບໍ່ໄດ້ແຍກກັບໝູ່ຫຍັງເລີຍບໍ່? ແຍກ ແຍກຈົນແຕກແຍກ. ແຕ່ວ່າກະຍັງຮັກກັນຄືເກົ່າ. ໂດຍ ຍັງຮັກກັນຄືເກົ່າເນາະ. ເປັນຈັ່ງໃດ ເຂົ້າມາໂຮງຮຽນໄດ້ອາທິດທຳອິດ ຮູ້ສຶກຈັ່ງໃດ? ຮູ້ສຶກວ່າຕື່ນເຕັ້ນເນາະ. ຮູ້ສຶກຕື່ນເຕັ້ນ. ແມ່ນແລ້ວ. ສະບາຍດີ ຊື່ຫຍັງ? ຊື່ແອນນາ. ຊື່ແອນນາຫວາ? ໂດຍ ໂດຍ ຮຽນຢູ່ຫ້ອງ ມ. ໃດລະ? ຢູ່ ສີ່ສາມ. ຢູ່ສີ່ສາມ. ອຸ້ຍ ສີ່ສາມ ຄືກັບອັນໝູ່ເມື່ອກີ້ເລີຍເນາະ. ໂດຍ ຂອງເມື່ອກີ້ນະ ຊື່ເກດເນາະ ເປັນໝູ່ດຽວ ເປັນໝູ່ກັນກັບອັນຊື່ເກດຫັ້ນຫວາ? ໂດຍ. ໂດຍ ເປັນຈັ່ງໃດ ເຂົ້າໂຮງຮຽນອາທິດທຳອິດ ຮູ້ສຶກຈັ່ງໃດ? ກະຕື່ນເຕັ້ນ. ຕື່ນເຕັ້ນ. ແລ້ວກະເຂົ້າແລ້ວກະບໍ່ຕື່ນເຕັ້ນປານໃດ. ເນາະ ວິຊາທີ່ມັກທີ່ສຸດແມ່ນວິຊາຫຍັງ? ແບບຢາກຮຽນຫັ້ນນະ. ຢາກຮຽນທີ່ສຸດກະຄືວິຊາອັນຄະນິດສາດ. ໂອ້ ຢາກຮຽນວິຊາຄະນິດສາດ ຢາກຮຽນວິຊາຄະນິດສາດ. ໂດຍ. ແລ້ວວິຊາທີ່ບໍ່ຢາກຮຽນທີ່ສຸດແມ່ນວິຊາຫຍັງ? ວິຊາອັງກິດ. ໂອ້ ວິຊາອັງກິດເນາະ. ເພາະວ່າບໍ່ໄດ້ຮຽນເພີ່ມ. ແລ້ວວິຊາຄະນິດສາດເປັນຫຍັງຈຶ່ງຢາກຮຽນ? ເພາະວ່າຢາກຮຽນຮູ້ ເພາະວ່າໄປນັ້ນໄປນີ້ໄດ້ເລກ ເປັນຈັ່ງໃດ. ພາສາອັງກິດກະໄດ້ໄປຕ່າງປະເທດກະໄດ້ເວົ້າຄືກັນ. ຂ້ອຍໄປຮຽນຕໍ່ ແຕ່ວ່າບໍ່ໄດ້ປານໃດ ແລ້ວບໍ່ຢາກຮຽນ. ອໍ ໂດຍໆ. ຢ້ານອາຍ. ໂດຍໆ ເອົາ ຂອບໃຈຫຼາຍໆເດີ. ສະບາຍດີ ຊື່ຫຍັງ? ຊື່ອັນເດີຫຍັງ? ຊື່ຫຍັງ? ສຳພາດ ສຳພາດ ສຳພາດເລີຍ ຖ່າຍລົງຢູທູບທຳມະດາ. ຊື່ຫຍັງນີ້ນະ? ຊື່ກີ້ຈ້າ. ຊື່ກີ້ ຮຽນຢູ່ຫ້ອງໃດ? ຮຽນຢູ່ຫ້ອງໃດແລ້ວ? ສາມສອງ. ຮຽນຢູ່ຫ້ອງສາມສອງເນາະ. ປີກາຍນີ້ຢູ່ຫ້ອງໃດລະ? ສອງໜຶ່ງ. ໂອ້ ສະແດງວ່າເຮົາຂຶ້ນມານີ້ໄດ້ແຍກຈາກໝູ່ແລ້ວແມ່ນບໍ່? ແຍກ ແຍກຫຼາຍ. ໄດ້ແຍກຫຼາຍແມ່ນບໍ່? ຂໍຖາມຄວາມຮູ້ສຶກແດ່ວ່າ ເຂົ້າໂຮງຮຽນມາໄດ້ອາທິດໜຶ່ງນະ ຮູ້ສຶກຈັ່ງໃດ? ອາທິດທຳອິດທີ່ເຮົາໄດ້ເຂົ້າໂຮງຮຽນມາ. ກະເຫັນໝູ່ ກະດີ. ແລ້ວວ່າຊິຖາມວ່າ ຮຽນວິຊາໃດທີ່ວ່າມັກຮຽນທີ່ສຸດ? ແບບວ່າຢາກຮຽນຫັ້ນນະ. ຢາກຮຽນເຫາະ? ໂອ້ ຕອບຍາກ. ພາສາລາວ. ພາສາລາວບໍ່ຢາກຮຽນນະ. ແລ້ວວິຊາທີ່ບໍ່ຢາກຮຽນ? ອັງກິດ ຄະນິດສາດ. ເປັນຫຍັງຄືບໍ່ຢາກຮຽນວິຊາອັງກິດ ຄະນິດສາດ? ບໍ່ມັກ. ບໍ່ມັກເນາະ. ໂອ້ ແຕ່ວ່າອັນໃດກະຂໍໃຫ້ຕັ້ງໃຈຮຽນເດີ. ຂອບໃຈຫຼາຍໆ ໂດຍ. ສະບາຍດີ. ສະບາຍດີ. ສະບາຍດີ ຊື່ຫຍັງ? ຊື່ວ່າສີທັດ. ເອົາຫຍັງເກາະ? ເວົ້າແລ້ວ. ສະບາຍດີ ສະບາຍດີ ຊື່ຫຍັງ? ຊື່ສຸພາພອນ. ຊື່ສຸພາພອນເນາະ ຮຽນຢູ່ຫ້ອງໃດ? C1. ຮຽນຢູ່ຫ້ອງ C1. ຢາກຖາມເນາະ ຄວາມຮູ້ສຶກເຂົ້າໂຮງຮຽນໄດ້ ເປີດເທີມອາທິດທຳອິດນະ ຮູ້ສຶກຈັ່ງໃດ? ຮູ້ສຶກຕື່ນເຕັ້ນ. ຮູ້ສຶກຕື່ນເຕັ້ນ. ອຸ້ຍ ຄືທັງຕື່ນ ທັງເຕັ້ນເນາະ. ອັນນີ້ກໍຄືອາການເນາະ. ຄືຊິແມ່ນທັງຕື່ນທັງເຕັ້ນເນາະ. ແລ້ວວິຊາທີ່ນ້ອງມັກຮຽນທີ່ສຸດແມ່ນວິຊາຫຍັງ? ພາສາລາວວັນນະຄະດີ. ພາສາລາວວັນນະຄະດີບໍ? ເປັນຫຍັງຈຶ່ງມັກຮຽນພາສາລາວວັນນະຄະດີ? ໂອ້ ຊິຕອບນະ. ແລ້ວວິຊາທີ່ບໍ່ຢາກຮຽນທີ່ສຸດແມ່ນວິຊາຫຍັງ? ກະຢາກຮຽນທຸກວິຊາ ແຕ່ວ່າມັນໄປເຂົ້າສະໝອງ. ແລ້ວວິຊາທີ່ບໍ່ມັກເດ? ວິຊາທີ່ບໍ່ມັກ. ວິຊາທີ່ບໍ່ມັກຫວາ? ໜ້າຈະເປັນ ICT. ເປັນຫຍັງຄືບໍ່ຢາກຮຽນ ICT? ເພາະວ່າມັນຍາກແດ່. ມັນຍາກເນາະ ເພາະວ່າເຮົາກໍບໍ່ເຄີຍຮຽນມາກ່ອນເນາະ ຊີ້ເນາະ. ຂອບໃຈຫຼາຍໆເດີ ຂໍໃຫ້ຕັ້ງໃຈຮຽນເດີເນາະ. ແລ້ວກະທີ່ເຈນໄປລອບສຳພາດນ້ອງໆຜ່ານມາ ກະສ່ວນຫຼາຍເຂົາເຈົ້າກໍຮູ້ສຶກດີໃຈເນາະ ທີ່ວ່າໄດ້ມາໂຮງຮຽນ ແລ້ວ ແຕ່ວ່າວິຊາທີ່ເຂົາເຈົ້າບໍ່ຢາກຮຽນທີ່ສຸດແມ່ນ ກໍຄືທີ່ຮູ້ໆກັນຫັ້ນແຫຼະເນາະ. ຈັ່ງໃດກໍຂໍໃຫ້ນ້ອງໆທຸກຄົນຕັ້ງໃຈຮຽນ ແລ້ວກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ຊ່ອງ JNK Special ເດີ. ສຳລັບມື້ນີ້ຂໍລາໄປກ່ອນ.